ສະບາຍດີເນາະ ມື້ນີ້ເຮົາຈະມາພາທ່ຽວເນາະທຸກຄົນ ມາເລາະເບິ່ງວັດກ່ອນ ແລ້ວຈຶ່ງໄປທ່ຽວທາງນອກເນາະ. ແມ່ນໆ ເປັນຈັ່ງໃດກະພາທຸກຄົນໄປຮັບຊົມກັນເລີຍ. ວັດຢູ່ໃສກໍບອກຢູ່. ວັດທາງນີ້ເນາະ ດຽວຊິໃຫ້ເບິ່ງ ວັດບ້ານຫຍັງຫັ້ນນະ ຄວາມໝາຍ. ຫ້ວຍຊາຍເນາະທຸກຄົນ. ແມ່ນໆ ຜູ້ໃດມາກໍຢ່າລືມເນາະ ແວ່ເຂົ້າມາເບິ່ງ. ໂອເຄເນາະ ໄປກັນເລີຍ Let's go. ໄປເລີຍທຸກຄົນ ເອົາເບິ່ງເລີຍ. ຕາເບິ່ງອ້າຍເພິ່ນຊິ ເອົາວ່າພາມາເບິ່ງວັດເນາະທຸກຄົນ ເບິ່ງເລີຍທຸກຄົນ. ວັດບ້ານຫ້ວຍຊາຍ. ເຊິ່ງເຈົ້າພາບທີ່ເພິ່ນຫໍພານຳ ພາປະຈຳວັນເກີດ ລະວັງເດີ ລະວັງ ຍ່າງລະວັງເດີ ນັກເລງຫຼາຍເດີ. ນີ້ກໍຄືຄັນໄດເນາະ ຄັນໄດ ບໍ່ແມ່ນຄັນໄດເຮືອນ ຄັນໄດຍ່າງ. ເອົາ ປະຈຳວັນເກີດຂອງນ້ອງດວງຕາເວັນ ມົນລົງມາລົງເດີ ລົງມາລົງ ລົງມາລົງ ຖ່າຍເບິ່ງວິວລົງມາກ່ອນ ວິວຫຼັງວັດ. ມາໄປຈັບມືໄປຕໍ່ ເອີຍ ຈັບທາງນີ້ ໄປຈັບທາງນີ້ ເດີພີ່ນ້ອງ ໄປຫາຕີ ເອີ ຈັບຜ້າອີກ. ສະບາຍດີຜູ້ບ່າວ. ສະບາຍດີ. ເດັກສັກ ເດັກສັກ ເດັກຊາຍ ນີ້ເນາະ ມື້ນີ້ເຮົາຊິມາອັດຄລິບເນາະ ຈະໄດ້ເດີ ຈະໄດ້ເດີ. ຈະໄດ້ ເຮັດວຽກເດີ ເຮັດວຽກເດີ. ຖ່າຍໂລດນະ. ຖ່າຍເປັນໃຫ້ໂອເຄ. ນີ້ເນາະ ຮອດບ່ອນຊົມວິວ ເບິ່ງພະເນາະ. ດຽວຈະຈັບພະທີ່ໄປເຂົ້າວັດ. ໃຫ້ເຮັດຈັບພະ. ໝື່ນ ດຽວ ເອົາຊິ ຈະໄດ້ ນີ້ນະ ຄືວ່າເລີຍ ກໍເດັກສັກເຂົ້າວັດເດີ ກໍຖືວ່າ ບໍ່ມີເດີພີ່ນ້ອງ ຄົນໄທຢູ່ທາງຫຼັງ. ຮະ ຣີວິວໃຫ້ສ່ຳນີ້ເນາະທຸກຄົນ ໃຜຢາກມາແວ່ມາເບິ່ງກະຢ່າລືມເນາະທຸກຄົນ ມາໄດ້ເນາະ. ດຽວເຮົາຊິອອກໄປທາງນອກຕໍ່ Let's go. ນີ້ຄືການປຸກພະນອນ ພະກຳລັງນອນຢູ່ດີໆ ກໍເອົາໄປປຸກພະນອນ. ໄປລ້າງມືໃຫ້ແດ່ນີ້ ເອົາຜ້າໄປຈັບມັນເ ພື່ອນ ລົງວ່າ ຄືຊິອາບ. ເອົານີ້ ແຫ້ງນີ້ ເອົາ ເອົາໄປແນ່ນີ້ ເອົາເຖາະ ໃສ່ຫົວຍາວເດີ ຫົວຍາວ ຫົວຍາວ. ທີມງານເຮົາກະໄດ້ທຳການເຄື່ອນຍ້າຍພະໄປ ຊິປຸກພະນອນ ໃຫ້ພະຕື່ນ ຄ່ອຍໆເດີ. ພະຈັກ ພະປະຈຳວັນເກີດເນາະ ຈັກແຫຼະ. ເອົາ ພະນອນດີໆໄປປຸກພະ ພະນອນດີໆໄປປຸກ ເອົາ ຊິມາລັກພະເນາະ ຍ່າງດີໆ ຢ່າເຮັດພະ ພະນອນ ເປັນພະຊິຕົກ. ມາວັດເທື່ອດຽວໃຫ້ມັນຄຸ້ມຄ່າ. ເຮັດວຽກນີ້ເຮົາກໍຕ້ອງມີແນວຕິດໄມ້ຕິດມືເນາະ. ເອົາເມືອເຮືອນ ກຳພູຊາຢູ່ເຮືອນເດ້. ເບິ່ງຄົນເດີເວີຍ. ເບິ່ງທຸກຄົນ ມາວັດມື້ດຽວ ລັກພະເມືອ. ເອົາໄວ້ຢູ່ໃສ? ບໍ່ຖາມບໍ່ ໄວ້ຢູ່ໃສ? ແມ່ນບໍ່? ໄວ້ໃສ່ຖັງ ໄວ້ໃສ່ຖັງ. ບໍ່ແມ່ນຂຶ້ນເທິງບໍ່? ຄືວ່າຢູ່ຫ້ອງຍາວ ລາວວ່າ ບໍ່ແມ່ນໄວ້ເທິງບໍ່? ອໍ ອາຈານທີ່ຢູ່ບໍ່ໄດ້ວ່າ. ຈະໄດ້ ວ່າຄືນ. ເອົາໄດ້ເລີຍ ຄັນໄດ້ເອົາເລີຍ ບໍ່ໄດ້ກະໂດນ. ເສຍດາຍ. ເສຍດາຍ ຊິຫາລັກພະເມືອສວດ. ອັນນີ້ມັນລັກແອວໜຶ່ງນະ. ນີ້ລັກ ລັກພະອີກ ບໍ່ໄດ້ສົງການ. ໂອເຄນະທຸກຄົນ ພາລະກິດມ້ຽນພະເຮົາກະຖືວ່າສຳເລັດນະທຸກຄົນ. ນີ້ເລີຍ ຜູ້ແບກ ພະກົງຢາງ. ພະກົງຢາງນຳໃຜວະ? ຢູ່ເທິງ. ໄປຂຶ້ນໄປເອົາພະ ໄປ ເອົາໄປ ເອົາໄປ. ເຈັດອ້າຍ ໜັກບໍ່? ໜັກ ໜັກ. ບໍ່ໜັກນະ ຂາຍໄດ້ປະມານ 2-3 ລ້ານລະ. ລັກພະໄປຂາຍນີ້ໄດ້ບຸນຫຼາຍ. ສ່ຽວຂ້ອຍວ່າ ບັນຍາກາດ ດຽວພາຊົມພາທ່ຽວເລີຍທຸກຄົນ. ຈະອອກມາແນວໃດ ນີ້ເນາະທຸກຄົນ. ຮະ? ຕອນນີ້ເຮົາກະກຳລັງອອກເດີນທາງລົງຈາກວັດເນາະ. ນີ້ເລີຍ ເອົາພະໄປຂາຍພີ່ນ້ອງ. ສ່ຽວຂ້ອຍເອົາພະໄປຂາຍແລ້ວມື້ນີ້ ລັກພະໄປເມື່ອກີ້ ກໍໄປສະຫຼອງ. ນີ້ກໍເປັນເສັ້ນທາງລົງໄປວັດທຸກຄົນ. ແຕ່ມື້ນີ້ກໍເມົາແນ່ນອນນະ ໄດ້ 2-3 ລ້ານເນາະ. ຢ່າເວົ້າແນວນັ້ນເດີເວີຍ ແຮ່ງວ່າຊິໄປຫາຫຼິ້ນ ໄປຫາເວົ້າແນວ ທີ່ວ່າຊິໄປແທກທາງ. ເອົາ ເຮົາເຫັນເດ້. ມັນຍັງເປີດຢູ່ບໍ່ສວນ? ຍັງເປີດຢູ່ຕິ ສວນບໍ່ເປີດ ຫານັ່ງກິນກາເຟຢູ່. ເອີ ໄປນັ່ງກິນກາເຟ ເຮົາໄປກິນເຫຼົ້າ ນັ່ງກິນເຫຼົ້າຊິວ. ເຮືອນໃຜ ເຮືອນອີນິດບໍ່ ຫຼືເຮືອນຕາ? ຮະ? ນີ້ ຕິດກັນຫັ້ນແຫຼະ. ອັນແຫຼະ ເຮືອນໃຜຕົກປະຕູ ເຮືອນບັກຊ້າງບໍ່ ຫຼືເຮືອນອີນິດ? ບໍ່ແມ່ນ ໂອ້ ເຮືອນພໍ່ຫຼັງໜຶ່ງ ວ່າໃຫຍ່ເຕີບເຮືອນຕົວນີ້. ຕາຍ ຕາຍແລ້ວ. ຂດເກົ່າ ສະຕູດິໂອ ເຂົ້າໄດ້ຢູ່ ໄດ້ ແຕ່ວົງດອນບໍ່ສານຕໍ່. ຈະຖ່າຍທີ່ກ້ອງໜ້າ. ເອີ ທຸກຄົນ ມີລົດ ນີ້ໂຊເຟີເຮົາ ເບິ່ງທາງເດີໂຊເຟີ. ໄປພີ່ນ້ອງ ມື້ນີ້ຊິພາໄປສະຫຼອງເນາະ ຮັບພະໄດ້ແລ້ວ ຂາຍພະແລ້ວ ເຮັດວຽກ. ໄປຫຼິ້ນໃສວະ? ນັ່ງກິນເບຍຊິວໆ. ດຽວໃຫ້ເບິ່ງທາງກ່ອນ. ໄດ້ ອັນນີ້ກໍຮອດບ້ານໂຄ້ງແລ້ວທຸກຄົນ. ບ້ານໂຄ້ງ ບ້ານສາວງາມ ສາວງາມ. ນີ້ຮອດ ຮູ້ຈັກຈັກຄົນເລີຍຜູ້ສາວນີ້? ນີ້ບ້ານໂຄ້ງ. ບໍ່ຢາກໄປທາງວາຍແຕ່ຕົ້ນເລີຍ ບໍ່ຢາກໄປ. ເອົາທຸກຄົນ ລັກເຂົ້າບໍ່ພໍ ຊິໄປລັກເຄື່ອງໝູ່ອີກເດ້ ລັກເບຍ ໄປໄດ້ ລັກພະບໍ່ພໍບໍ່? ລັກພະແລ້ວກໍລັກເບຍເນາະ ເຈົ້າຂອງບໍ່ຢູ່ ພາລັກເບຍເລີຍ ແຕ່ວ່າຈົກເງິນໃຫ້. ແວ່ຊື້ເຄື່ອງ ໃສ່ເບຍ ເນາະທຸກຄົນ. ເຈົ້າ ໃສ່ເບຍ ໃສ່ເບຍທຸກຄົນ. ປະກະຕາເປັນຫຍັງ? ມັນຊິຕົກບໍ່? ບໍ່ຕົກ ມັນຕົກຈັ່ງລົດເຕັ້ນ. ແລ້ວຈັບກ້ອງມັນຍາກ. ເປັນຫຍັງ? ໄດ້ ໄປທຸກຄົນ ລຸຍຕໍ່ ລຸຍຕໍ່. ນີ້ເຮົາກໍຈະໄປບ້ານທົ່ງຫວາຍເນາະທຸກຄົນ ໄປເບິ່ງເສັ້ນທາງ ພາມາຊົມວິວທຸກຄົນ. ພານັກຮຽນຢູ່ແຖວນີ້ເປັນຫຍັງ? ຮະ? ນາ ພານັກຮຽນແຖວນີ້ເປັນຫຍັງ? ຮຽນແຖວປ່າ. ຈື່ເດີ ຈື່ສັກອັນ. ເອີ ໄດ້. ບໍ່ໄປຢູ່ກຸດກົງໄມ້ ໄປຍັດໃສ່. ໄປເຊື່ອງຢາມ້າ ແພງ. ອັນນັ້ນບໍ່ຄ່ອຍແລ່ນ ຈົນມັນຕຳຂາເຮົາ ຕຳ. ຕາຍ. ດຽວວ່າເດີ ເພິ່ນນັ້ນເປັນຄົນ ປ່າທົ່ງຫວາຍ 3 ຫຼັກ 3 ກິໂລແມັດ. ໝອກຄັກຂະໜາດ. ຢູ່ຝຣັ່ງມັກມາເບິ່ງ. ຄັກເລີຍ ສຸດຍອດເລີຍທຸກຄົນ ສຸດຍອດພີ່ນ້ອງ. ໄປເບິ່ງ ວ້າ ທາງ ເບິ່ງທາງ ດຽວເຮົາຊິຂັບເຂົ້າປ່າ ໄດ້ວິວ ໄດ້ວິວຂອງປ່າແລ້ວ. ດຽວລັງ ດຽວລັງ ວິ ວໄກເລີຍ. ເດ້ ມາສະບາຍ ຮອດບ້ານທົ່ງຫວາຍເລີຍທຸກຄົນ. ຂອງມື້ນ້ອຍມື້ຫຼວງ ໄປຈຸດເດີມທີ່ກູເຄີຍໄປຕອນຮຽນ. ໂຄດງາມເລີຍ. ຍ່າງໄປຕ້ອງລະວັງລົດ. ມັນຊິອອກກະປື້ເລີຍບໍ່? ຊົມວິວກ່ອນດຽວ. ຮະ? ຊົມວິວກ່ອນດຽວ. ນັ້ນແຫຼະ ຕົງນີ້ແຫຼະໄປ. ຊົມວິວຢູ່ໃສ? ນີ້ແຫຼະຈຸດສູງສຸດແລ້ວນີ້. ບໍ່ມີຈຸດສູງກວ່ານີ້ແລ້ວເດ້. ວິວຫຍັງແດ່ເວີຍ? ວິວໝອກ ໝອກທະເລເນາະທຸກຄົນ. ທະເລໝອກ. ໂອ້ ບໍ່ເຫັນຫຍັງເລີຍເວີຍ. ວິວທະເລໝອກ. ໂອ້ ນີ້ບໍ່ເຫັນອີ່ຫຍັງ ເຫັນແຕ່ໝອກ. ມີແຕ່ໝອກກັບຄວັນ. ໃຜວ່າມາຈູດປ່າພີ້. ເອີ ໂອ້ ຈູດປ່າຍາມຝົນຕົກເລີຍຫວາ. ຂວາງແທ້ ບ້ານທົ່ງຫວາຍ ຈູດປ່າຫຼິ້ນ. ມັນຫາຫົກບໍ່ເຫັນ. ເບິ່ງທຸກຄົນ ບ້ານທົ່ງຫວາຍຈູດປ່າພີ້. ມື້ນີ້ບໍ່ເຫັນຫຍັງເລີຍ. ມາເບິ່ງວິວທຳມະຊາດເນາະທຸກຄົນ. ແບບທຳມະຊາດ ແບບທຳມະຊາດເກີນ ແບບບໍ່ເຫັນວິວບໍ່ເຫັນຫຍັງເລີຍ. ນີ້ ຈະໄດ້ທຸກຄົນ ໄດ້ບໍ່ບັນຍາກາດນີ້? ບັນຍາກາດເດັກສູບໝານີ້ ສູບໝາຢູ່ນີ້ໄດ້ຟີລຂະໜາດໃດພີ່ນ້ອງ. ເຮົາໄດ້ເງິນມາແລ້ວ ເອົາໝາເຕັມກະເປົາເລີຍມາສູບຢູ່ພີ້ ແບບວ່າສູບນຳຊົມວິວໄປນຳນະ. ແມ່ນໆ ແລ້ວກະວິວນີ້ແບບວ່າມີໝອກຫຼາຍ ຕຳຫຼວດເຂົາຈະບໍ່ເຫັນ. ເຮົາສູບໝາປຸບ ເຮົາໜີກໍງ່າຍ ມັນຢູ່ໃນປ່າເດ້. ເບິ່ງ ຄວາມຄິດເພິ່ນ ຄວາມຄິດແບບໄດ້ຟີລ ສູບໝາໄປນຳ ຊົມວິວໄປນຳ ບໍ່ເຫັນວິວກໍຢ່າ ເພາະວ່າຕຳຫຼວດມາ ຕຳຫຼວດກໍບໍ່ເຫັນເຮົາຢູ່ແລ້ວ ເຮົາກໍບໍ່ເຫັນຕຳຫຼວດຄືກັນ. ເອົາໝາມາສູບກ່ອນ. ພໍດີຕຳຫຼວດມາຮຸບໄປ ຕາຍ. ໝາແຕ່ງ ນີ້ໝາແຕ່ງທຸກຄົນ ນີ້ເດີ ໝາແຕ່ງທຸກຄົນ ຫ້ອງນ້ຳ ຫ້ອງນ້ຳ ລ້າງຫ້ອງນ້ຳ. ບໍ່ມີເບີນູແລ້ວຊຸມື້ນີ້ ເບີນູຫາຍາກເລີຍ. ສະລິດເຈັບບໍ່ຊິ ມຶງຫັນມາ ຫັນກ້ອງມາທາງນີ້ ໄອ້ ໃຫ້ມັນໄດ້ວິວຂ້າງຫຼັງ. ອີ ຈະໄດ້ທຸກຄົນ ມາເດີ ມາເດີ ມາທ່ຽວບ້ານທົ່ງຫວາຍເດີ. ທົ່ງຫວາຍເຂົາວ່າຫຼາຍໃຈແມ່ນບໍ່ທຸກຄົນ? ທົ່ງຫວາຍຫັ້ນຜູ້ຍິງຫຼາຍໃຈ ຜູ້ຊາຍກໍຫຼາຍໃຈຄືກັນ. ຮັກດຽວມີແຕ່ບ້ານຫ້ວຍຊາຍເດ້. ເອີ ຫ້ວຍຊາຍນີ້ບໍ່ໄດ້ຫຼາຍໃຈ ຫຼາຍເມຍ ຫ້ວຍຊາຍຫຼາຍເມຍ. ທຸກຄົນ ດຽວຊິໃຫ້ຊົມວິວເນາະ ນີ້ທຸກຄົນ ບັນຍາກາດ ໂອ້ ໂຄດໄດ້ເລີຍ. ຖ້າມັນບໍ່ມີໝອກນີ້ ມັນເຫັນເບິດເດ້ ບ້ານຫົວເຊ ບ້ານຫົວເຊບໍ່ ຫຼືບ້ານຫຍັງວະ ທາງນີ້ບໍ່ເຫັນ. ມັນກາຍແລ້ວຫົວເຊ ເຈົ້າຫັ້ນ ມັນເຂົ້າກະປືແຫຼະ ກະປືແລ້ວບໍ່? ເອີ ແຖວເຂດນີ້ກະປືເບິດ ເຫັນບ້ານກະປືແລ້ວ. ພໍ່ເສກໍພູດ. ອີ ກໍບໍ່ໄດ້ປິດເນັດເບິ່ງ ແບັດກູ. ໂອ້ ບັນຍາກາດ ເຫັນແຕ່ປ່າ ບໍ່ເຫັນໝູ່ບ້ານ. ບໍ່ເຫັນໝູ່ບ້ານຫຍັງເລີຍ. ໂອເຄເນາະທຸກຄົນ ຕອນນີ້ເຮົາກະຮອດໝູ່ບ້ານທົ່ງຫວາຍແລ້ວ ນີ້ເລີຍ ຢູ່ດ້ານລຸ່ມກະແມ່ນແລ້ວເນາະທຸກຄົນ ດຽວເຮົາພາໄປຊົມເລີຍ. ໂອເຄ ໄປ let's go. ພາມາຊົມໝູ່ບ້ານທົ່ງຫວາຍ ບັນຍາກາດເນາະ. ໂອ້ ບັນຍາກາດວິວສູງ ເປັນບ້ານໃນປ່າເລິກເນາະ ບ້ານຄັກໄດ໋ ແບບວ່າເຮົາໄປແຕ່ປ່າ ບໍ່ມີບ້ານຄົນ ມາເຈີບ້ານນີ້ ບ້ານຄົນເລີຍ. ສະແດງວ່າຝົນບໍ່ຄ່ອຍຕົກປານໃດ. ທາງເຂົ້າໂຮງຮຽນ ໂອ້ ໂອ້ ໄດ້ແລ້ວ ບໍ່ຈື່ບໍ່ ຈື່ຢູ່ບໍ່? ຈື່ ກູນີ້ບໍ່ຈື່ ກາຍແລ້ວ ເດືອນ ແຖວນີ້ນະ ບ່ອນນັ້ນຢູ່ ຮະ ກໍຄືປະມານແຖວນີ້ແຫຼະ ຖາມຕື່ມ ແຕ່ວ່າ ນີ້ເຮົາກະຊິພາມຸ່ງໄປທາງເຂື່ອນທົ່ງຫວາຍເລີຍ. ນີ້ FC ເວີຍ FC ເອງໄດ້. ມາຍາມຝົນເນາະ ຈະໄດ້ ໂອເຄທຸກຄົນ ນີ້ກໍຈະວິດໝູ່ບ້ານແລ້ວ ເຮົາຈະມຸ່ງໜ້າໄປເຂື່ອນເລີຍ. ອອກໝູ່ບ້ານແລ້ວ ຈະງາມໜ້ອຍໜຶ່ງ ທາງເຂົ້າເຂື່ອນກໍໄດ້. ໃກ້ເຕີບແລ້ວເນາະ ທາງເຂົ້າເຂື່ອນເນາະ ໃກ້ເລີຍ. ພວກແຄມຕົວນີ້ເຂົາປັບປຸງແລ້ວເດ້ ເປັນຕຳຫຼວດຢູ່. ຮະ? ບ່ອນເຂົາຂັງພວກອັນນັ້ນ ດິນໝອກນີ້ ແມ່ນບໍ່? ເອີ ອ້າວ ເຂົາຂັງພວກອັນນັ້ນໄດ້ຢູ່ ເຂົາໃຊ້ແຮງງານ. ເອີ ໄປຕິໄປລອງໄປຖ່າຍ ພໍດີເຂົາຊິເອົາມຶງເຂົ້າໄປຢູ່ນຳນັ້ນຕິ ເປັນຄົນງານເດ້ ເປັນສະມາຊິກເພີ່ມເລີຍ. ແມ່ນຄົນງານຂ້ອຍບໍ່ ຫຼຸດອອກແຕ່ຫ້ອງຂັງ. ບໍ່ຕິ ເຂົາຕັດຜົມຕິ ເຮົາຜົມຍາວເພິ່ນ. ອັນນີ້ກໍເປັນອີກໝູ່ບ້ານໜຶ່ງເນາະທຸກຄົນ ນີ້ເຮືອນຊານເຂົາ ໝູ່ບ້ານງຽບ ໝູ່ບ້ານນີ້ຖືວ່າງຽບເລີຍ. ພໍ່ນ້ອຍກໍບໍ່ເລື່ອງຢ້ານເນາະ ອັນນັ້ນໃຫ້ລ້າງຕາມມັນລ້າງບໍ່ໄດ້ ລົດຢູ່ທາງຫຼັງ ໃຫ້ຍ່າງກໍຍັງວ່າຢ້ານ ບໍ່ໃຫ້ຜູ້ຂີ່ລົດໄປ. ຂໍອະນຸຍາດຖ່າຍເດີ ເປັນສິ່ງສຳຄັນ ຂໍອະນຸຍາດເດີ ເຮົາບໍ່ໄດ້ລົບຫຼູ່ເດີ. ທາງໃດລະບາດນີ້ ຮະ ໄປ ໄປຊິພາຈະລົມ ພາລົມໄດ້ບາດນີ້. ບໍ່ໄດ້ໄປທາງນີ້ປະມານດົນເຕີບແລ້ວເນາະ ໂອ້ 4-5 ປີຕິ 4 ປີ ໄດ້ຮຽນຈົບມາບໍ່ໄດ້ໄປ 4 ປີແລ້ວ. ອີ່ຫຼີບໍ່ຄຸກວະ? ຫືມ? ແມ່ນແທ້ບໍ່ຄຸກນີ້? ຕົວະມຶງ ເຄີຍໄປບໍ່? ບໍ່ເຄີຍໄປເບິ່ງບໍ່? ເບິ່ງຜູ້ໃດຕິດຄຸກ. ຖ່າຍໄດ້ ຖ່າຍໄດ້ຢູ່ຕິ. ໄດ້ແລ້ວເນາະ. ເດ້ ບຳບັດຢາເສບຕິດ. ໂອ້ ສູນບຳບັດ. ອັນນັ້ນຂອງທ່ານຢູ່ນີ້ແມ່ນແຮງງານ ຢູ່ບໍ່ຄັນນີ້? ບໍ່ແມ່ນ ອັນນີ້ແຫຼະເປັນແຄມເກົ່າ ອັນນັ້ນປ່ຽນເປັນສູນບຳບັດ. ໂອ້ຍ ມັນເປັນແຄມເກົ່າເນາະ ພວກອັນເສບຢາເຂົາຫຼອນ ຊິບໍ່ເຫັນບໍ່ແນວແປກປອມ ພາຍຸອັນນີ້ ຍັງໄກຢູ່ເດ້ເຂື່ອນເຮົາ. ພາລະກິດເຮົາຍັງໄກເດ້. ກໍເຫັນໂລດແຫຼະ. ນີ້ກະໃກ້ຊິຮອດຈຸດໝາຍແລ້ວເນາະທຸກຄົນ ຍັງອີກປະມານຫຼັກໜຶ່ງກະຮອດເຮືອນແລ້ວ. ດູ ຫາຍໃຈສູດໄປນຳກັນເນາະ. ຮອດແລ້ວ. ແຄມເກົ່າຄືກັນ. ກ່ອນວ່າລົດເຮົາ ລອດ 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 ລອດແນ່ນອນ. ຜ່ານມາຫຼາຍສະໝໍລະພູມແລ້ວ. ຍັງບໍ່ໃກ້ປານໃດທາງໜ້າ ໃກ້ຮອດເລີຍເບິ່ງ. ທຸກຄົນ ຮອດເຂື່ອນແລ້ວ. ມາເບິ່ງ ມາແວ່ເບິ່ງເຂື່ອນນະທຸກຄົນ. ຈອດ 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 ບໍ່ໃຫ້ເຂົ້າ. ໂອ້ ນ້ຳບົກແຫ້ງທຸກຄົນ. ນ້ຳລົງ ໂອ້ ໂອ້ ລົງໄປດິນຢູ່ລົງເນາະ ລົງແຮງປີນີ້. ປົກກະຕິນີ້ສູງກວ່ານີ້ເດ້ນະ. ໂອ້ຍ ປີມັນສູງ ນ້ຳໃນເຂື່ອນນີ້ຖືວ່າບົກແຮງ ບໍ່ແມ່ນບົກເນາະທຸກຄົນ ລົງແຮງ. ແຕ່ເປັນຕາຢ້ານນະ ແຕ່ກີ້ມັນບໍ່ນີ້ໃດ ແຕ່ກີ້ຂຶ້ນຮອດເຂັມຫັ້ນ ເປັນປ້າຍວັດເນາະ ລະດັບນ້ຳຫັ້ນ ຈະເຫັນຢູ່ເຂດເທິງ ແຕ່ວ່າຕອນນີ້ແມ່ນນ້ຳນີ້ລົງຫຼາຍເຕີບເນາະ. ລອງລົງໄປຖ່າຍເຮືອໄດ້ບໍ່ວະ? ຢູ່ແລ້ວ ລົດເຮົານີ້ກໍແກກໆໆ. ໂອເຄນະ ຕອນນີ້ແມ່ນຮອດເຂື່ອນທົ່ງຫວາຍແລ້ວທຸກຄົນ. ນີ້ບັນຍາກາດເບິ່ງເຂື່ອນ ພາທຸກຄົນມາຊົມບັນຍາກາດໃນເຂື່ອນເນາະ ວ່າເປັນຈັ່ງໃດ. ບໍ່ໄດ້ມາທາງນີ້ເປັນເວລາ 4 ປີເລີຍທຸກຄົນ. ມາປີນີ້ຖືວ່າປ່ຽນແປງຫຼາຍເນາະທຸກຄົນ. ນີ້ເລີຍ ຮອດແລ້ວທຸກຄົນ. ບັນຍາກາດເຂື່ອນທົ່ງຫວາຍ ຖືວ່າບັນຍາກາດດີເລີຍ ນ້ຳໝອກຈັກໜ່ອຍ ບໍ່ແດດບໍ່ຮ້ອນປານໃດ. ເຮົາລອງລົງໄປທາງລຸ່ມເບິ່ງເນາະ. ມານັ່ງກິນເບຍຢູ່ເຂື່ອນ. ໂອ້ ບັນຍາກາດຢູ່ເຂື່ອນທຸກຄົນ. ນີ້ເນາະທຸກຄົນ. ເອົາເດ້ເນາະ. ກິນນຳກັນທຸກຄົນ. ກິນເບຍ. ຈັກໂມງແລ້ວ? ເບຍ 12 ໂມງ ພອງເຕັມເລີຍທຸກຄົນ. ສັນມາແຕ່ທ່າແຕງ ຮອດທົ່ງຫວາຍພີ້. ມາທຸກຄົນ ເອົານຳກັນ. ເຮີ້ຍ ແກະດິ ແປັບດຽວ ແປັບດຽວ. ຟິວທີ່ຢາກໄດ້ມາດອນ. ອ່ະ ອ່ະ ກິນ ກິນທານກ່ອນ. ມາທຸກຄົນ ບັນຍາກາດຖືວ່າໂອເຄເນາະ ທະເລໝອກ. ໃຫ້ເຈົ້າຖິ່ນເຈົ້າຖານກິນກ່ອນ. ຕອນນີ້ຮອດບ້ານສຸດທົ່ວພຸ້ນ. ມັນຍາວໄປພຸ້ນບໍ່? ໄປທາງນັ້ນກໍຮອດເລີຍ. ເຊກອງບໍ່? ລົງອັນນັ້ນສຸດທົ່ວ ບໍ່ຮອດເຊກອງ. ທົ່ວນີ້ກະອີກປະມານ 10 ປາຍກິໂລຮອດເຊກອງ. ທາງນັ້ນຊິມີ ອ້າວ ທາງນັ້ນ ແຕ່ວ່າມຶງວ່າໄປເຮັດສວນຕະກີ້. ເອົາຂາຍແລ້ວບໍ່ດິນທາງ? ຂາຍເບິດແລ້ວ ມັນໄປຊື້ດິນຫຼັກ 20. ເຮັດຈັ່ງໃດຄືບໍ່ຂາຍ ມັນໄກໂພດບໍ່? ມັນບໍ່ຄຸ້ມ. ກາເຟງາມຢູ່ ແຕ່ວ່າໄປເກັບນີ້ໄດ້ແຕ່ເທົ່າໃດ 10 ປາຍສອບ ເພາະວ່າ ເບິດ ເບິດສວນເລີຍ. ມັນຫຼັກຢູ່ ມັນຊິເກັບຄືໄດ້ ມັນຢູ່ໄກ ສຸກໝູ່ກໍເລັງໄປແຫຼະ ໝູ່ບໍ່ໄດ້ສົນຫົວມັນໃດ ບໍ່ໄດ້ຢູ່ຫັ້ນເດ້. ມຶງລົງມາປີໜຶ່ງເທື່ອໜຶ່ງ ລົງມາເສຍຫຍ້າແລ້ວກະເມືອ ບັດຍາມຮອດເກັບກະລົງ ກະສ່ຳລົງໄປຫຼິ້ນຊື່ໆ ເມືອເທື່ອໃດກະຢາງລົດແຕກ ບໍ່ຄຸ້ມດອກ ບວກກັບລົດຊໍແນວນັ້ນ. ເພາະວ່າສວນໄກໂພດ ມັນຕ້ອງມີຄົນຢູ່ນະ. ພີ່ນ້ອງກໍມີຢູ່ຫັ້ນ ແຕ່ເຂົາກໍບໍ່ໄດ້ຢູ່ເນາະ. ຕ້ອງມານຳພີ່ນ້ອງລາວເອງມາຈັກ ບໍ່ວ່າ. ໂອ້ຍ ຂອງພີ່ຂອງນ້ອງເວີຍ ເຂົາບໍ່ສົນດອກ. ມອງຄືຢາກລົງລຸ່ມເວີຍ ເຮັດຈັ່ງໃດວະ? ກູຢາກລົງໄປຖ່າຍຮູບແຖວລຸ່ມ ວິວງາມ. ຖືເບັດມາປັກເນາະ ນັ່ງກິນເບຍເຊີຍ. ມີເບັດຫຍັງເລາະໃສ່ພຸ້ນ ອ້ອມ. ເລາະຕາມແຄມເນາະ. ໂອ້ ຊ່າງຊາຍຊິຮອບນີ້ເຂົ້າເປັນຊົ່ວໂມງນະ ມີຫຍັງ. ສຸກກໍວ່າ ມັນເພິ່ງໜ້ອຍ ໜ້ອຍ ຍ່າງແຕ່ນີ້ຮອດພຸ້ນກໍ 3 ຊົ່ວໂມງແລ້ວບໍ່ ມັນເຂົ້າ. ບໍ່ ຍັງກໍເກີນ 3 ຊົ່ວໂມງ. ເບິ່ງ ຍ່າງແຕ່ພູ ຊ່າງຊາຍຊິຮອບພຸ້ນ ອ້ອມໄປ ໄປ ແລ້ວກໍກັບເລີຍໄປ. ເບັດ ອັນເບັດແກງຫັ້ນນະ ເລາະແກງກັນ. ເອົາຕົວນີ້ເລີຍ ດີໄປຖອດ ນັ່ງກິນເບຍ ເອົາປາປີກກິນຢູ່ ປາດຶງລົງນີ້ຢ້ານຢູ່ ຫົວແຕກ. ໂອ້ຍ ມັນບໍ່ແຮງຂະໜາດນັ້ນ ຖ້າມັນມີແຮງດຶງກູຫັ້ນ. ແຕ່ອັນນັ້ນບັນທຶກໄວ້ ນັ່ງກິນເບຍຊິວໆ ກິນເບຍ ກັບສ່ຽວແພງ ທຸກຄົນ ເບຍລາວ ເບຍຂອງຄົນທີ່ຈິງໃຈ. ແຕ່ໝູ່ກູບໍ່ຈິງໃຈ ໝູ່ກູຫຼາຍເມຍ. ທະເລໝອກ ຊົມວິວກັນ. ຢ່າລືມເດີທຸກຄົນ ໄປທ່ຽວກໍຢ່າລືມຫົວເສືອເນາະ.